ໂອ້ ອັນນີ້ເອົາໄປປູກຕໍ່ເນາະ. ໂດຍ. ເອົາໄປປູກຕໍ່ໄດ້ເລີຍພີ່ນ້ອງເອີຍເນາະ. ມາຖືກຊ່ວງໝາກນັດສຸກບາດນີ້ເນາະ. ພາກ ເປັນເສີຍເດ້ພີ່ນ້ອງເອີຍ. ໂອ້ ເກັ່ງອີ່ຫຼີ. ໃສລາວຊິເຮັດແບບໃດຜ່າ? ໃສ? ກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດເດີພີ່ນ້ອງ. ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລາວສະຕູດິໂອ ຄືເກົ່າຄືເດີມພີ່ນ້ອງເອີຍເນາະ. ເປີດພາບມາມື້ນີ້ພີ່ນ້ອງ ເຮົາກະແວະວຽນມາທາງພີ້ພີ່ນ້ອງເອີຍເນາະ ທາງບ້ານແກ້ງຫຼວງເນາະ ເມືອງເຊໂປນ ແຂວງສະຫວັນນະເຂດພີ່ນ້ອງເອີຍເນາະ. ກະຄືແວະວຽນມາຫາທາງອີ່ຫຼ້າປູນາເພິ່ນກ່ອນພີ່ນ້ອງເອີຍເນາະ. ກະບໍ່ໄດ້ເຂົ້າມາຫານ້ອງເພິ່ນກະດົນພໍສົມຄວນແຫຼະພີ່ນ້ອງເນາະ. ແວະວຽນມາຖາມຂ່າວຖາມຄາວເພິ່ນເນາະ. ໂອເຄ ດຽວເຂົ້າໄປຫານ້ອງປູນາເພິ່ນກ່ອນພີ່ນ້ອງ ໂດຍ ວ່າເພິ່ນຢູ່ເຮືອນບໍ່ ຫຼືວ່າຈັ່ງໃດເນາະ. ໄປເບິ່ງໄປຊົມນຳກັນພີ່ນ້ອງເອີຍເນາະ. ຄືງຽບເຫງົາແທ້ອັນນີ້ ເຈົ້າຂອງເຮືອນໄປໃສເບິດອັນນີ້ເນາະ. ອໍ ຜູ້ ບາດແນມເຫັນນ້ອງດອກແກ້ວບໍ່ຢູ່ພຸ້ນ ເຫັນເພິ່ນພາກັນເຮັດຫຍັງເດ້ພີ່ນ້ອງເອີຍເນາະ. ໂອ້ ງຽບເຫງົາພີ່ນ້ອງເອີຍເນາະ. ໂອ້ ພາກັນເຮັດຫຍັງເດ້ນີ້ເນາະ? ເບິ່ງໝາກນັດສຸກບໍ່? ໂອ້ ສຸກເບິດແລ້ວໃດ໋ນີ້ເນາະ. ວ້າ ພີ່ນ້ອງເອີຍເນາະ. ສະບາຍດີລະ ນ້ອງດອກແກ້ວ ນ້ອງຫຍັງ ລືມຊື່ແລ້ວເດ້ ບ່າວກໍໄດ້. ຮະ? ບິວ. ນ້ອງບິວບໍ່? ຂໍອະນຸຍາດເດີ. ໂອເຄ ອີ່ຫຼ້າປູນາໄປໃສ? ໄປເຮືອນປ້າ. ໄປເຮືອນປ້າ ເພິ່ນໄປຫຍັງນະລູກ? ໄປ ໂອ້ຍ ບໍ່ຮູ້. ເຈົ້າກໍບໍ່ຮູ້? ໂດຍ. ໃຜແດ່ໄປ? ພໍ່. ພໍ່ກໍໄປ. ອ່ະ ໂດຍ. ຂະໜົມເດີ. ຂອບໃຈເດີ. ໂດຍ ໂດຍ. ປ້າ ໝາກນັດນີ້ສຸກເບິດແລ້ວເນາະນີ້ເນາະ. ນີ້ສຸກ. ບໍ່ໄດ້ໄປຂາຍບໍ່ລູກ? ບໍ່. ອໍ ສຸກເບິດແລ້ວເດ້ນີ້ພີ່ນ້ອງເອີຍເນາະ. ນີ້ ກິນຈັກເທື່ອແຫຼະ? ມີສອງເທື່ອ. ສອງເທື່ອ ຫວານຢູ່ບໍ່? ຫວານ. ຜ່າໃຫ້ລາບ່າວກິນໄດ້ບໍ່? ໄດ້. ຜ່າເປັນບໍ່? ເປັນ. ເປັນ. ໂດຍ. ເກັ່ງດີນີ້ເນາະ. ປ້າ ພີ່ນ້ອງເອີຍເນາະ ເຫຼືອງເບິດເລີຍນະ ດອກແກ້ວເນາະ. ໂດຍ. ແຖວນີ້ພີ່ນ້ອງເອີຍເນາະນີ້ ໝາກນັ້ນກະຜູ້ ພີ່ນ້ອງເອີຍເນາະ. ຄືບໍ່ເອົາໄປແຂວນຂາຍນີ້ດອກແກ້ວ? ບໍ່ ບໍ່ຂາຍ. ບໍ່ຂາຍບໍ່? ນີ້ ໝາກນີ້ກໍໄດ້ ເຫຼືອງເບິດເລີຍພີ່ນ້ອງເອີຍເນາະ. ນີ້ ຄືຊິຫອມຄັກເຂົາວ່າເນາະ. ແມ່ນ. ຫອມກຸ້ມໆ. ແລ້ວແມ່ໄປໃສອີ່ລະ? ແມ່ໄປສວນ. ແມ່ໄປສວນ? ໂດຍ. ອໍ ນ້ອງປູນີ້ຄືຊິໄປກັບພໍ່ເນາະ. ໂດຍ. ຊິເອົາໝາກໃດໄປຜ່າ? ລອງເບິ່ງດູ. ໝາກສຸກ. ໝາກໃດຊິຫວານ ກະເບິ່ງ. ໝາກນີ້. ຮະ? ໝາກນີ້. ຄືບໍ່? ຄື. ສຸກແລ້ວບໍ່? ແມ່ນ. ສຸກແລ້ວເນາະ ມັນເຫຼືອງໆນີ້ເນາະ. ນ້ອງດອກແກ້ວເພິ່ນຊິຜ່າໝາກນັດໃຫ້ກິນພີ່ນ້ອງເອີຍ. ວ້າວ ເຫຼືອງເຕັມໆຢູ່ເລີຍເນາະ. ໂດຍ. ມາບໍ່ພໍ້ເອື້ອຍກັບພໍ້ນ້ອງກໍຍັງໄຄເດ້ເນາະ. ໂດຍ. ສະດາ ໂອ້ ອັນນີ້ເອົາໄປປູກຕໍ່ເນາະ. ໂດຍ. ເອົາໄປປູກຕໍ່ໄດ້ເລີຍພີ່ນ້ອງເອີຍເນາະ. ມາຖືກຊ່ວງໝາກນັດສຸກບາດນີ້ເນາະ. ພາກ ເປັນເສີຍເດ້ພີ່ນ້ອງເອີຍ. ໂອ້ ເກັ່ງອີ່ຫຼີ. ໃສລາວຊິເຮັດແບບໃດຜ່າ? ໃສ ໂອ້ ຜ່າແບບນີ້ບໍ່? ແມ່ນ. ບໍ່ໄດ້ລອກກາບບໍ່? ໂອ້ ຜ່າເປັນແບບນີ້ເລີຍເດ້ພີ່ນ້ອງເອີຍເນາະ. ເອົາຜ່າເປັນສ່ຽງໆແບບນີ້. ແມ່ນ. ໂຢ ນີ້ ຄັກເດີລາວເຮັດ. ເຮັດແຕ່ນັ້ນບາດ. ຊິມເບິ່ງ ຊິມເບິ່ງ. ເຈົ້າຫາຊີມ. ເປັນໃດ? ອວຍໜ້າມາພີ້ດູ. ເປັນໃດ? ແຊບ. ເດ້ ນ້າບ່າວຊິຊີມບາດນີ້. ເອົາ ຕົວໃຫຍ່ເດ້. ໂອ້ ກໍງ່າຍຢູ່ເດ້ ລາວເຮັດບໍ່ຍາກ ລໍກາບ. ຜ້າມັນຜ້າຄໍເນາະ. ມັນເປັນຄໍ ມັນລະບໍ່ຄັກປານໃດ. ເອົາ thank you ຫຼາຍໆ ພີ່ນ້ອງເອີຍເນາະ. ຊີມເບິ່ງ ເບິ່ງ. ອອກປ່ຽວໆໜ້ອຍໜຶ່ງ ພີ່ນ້ອງເອີຍເນາະ. ໂອ້ໂຫ ບໍ່ ຊຸມເຈົ້າຜ່າ ຊຸມເຈົ້າກໍຜ່າກິນແບບນີ້ບໍ່? ແມ່ນ. ບໍ່ໄດ້ລໍກາບບໍ່? ບໍ່. ຕ່າງກັນເນາະ. ໂດຍ. ນີ້ ເວລານ້າບ່າວຜ່າ ນ້າບ່າວຊິເອົາກາບມັນອອກ. ກາບຕົວໃດ? ກາບຕົວນີ້ບໍ່? ນີ້ເບິ່ງ ຊິຜ່າໃຫ້ເບິ່ງ. ໃຫ້ຈັບ ຈັບໃຫ້ນ້າບ່າວ. ນີ້ ຊິຜ່າໃຫ້ເບິ່ງ. ນີ້ ອອກແບບນີ້. ນີ້ ແບບນີ້ໄດ໋. ຄືບໍ່? ຄື. ຊຸມເຈົ້າເຄີຍບໍ່? ບໍ່. ບໍ່ເຄີຍ. ແຕກຕ່າງກັນຢູ່ ພີ່ນ້ອງເອີຍເນາະ. ນີ້ ຊິເອົາເຮັດແບບນີ້ ນີ້. ນ້ອງຫຍັງກໍ ນ້ອງເຈົ້າຫາລືມຊື່ອີກແລ້ວ. ນ້ອງບິວ. ນ້ອງບິວເນາະ. ນີ້ ເອົາຕາມັນອອກແບບນີ້. ແມ່ນ. ນີ້ ກໍເອົາກາບມັນອອກ. ນີ້ ເອົາບໍ່ບິວ? ນີ້ ຈັບເອົານີ້ ບ່າວຊິເອົາໃຫ້ນີ້ ແປັບໜຶ່ງ. ປາດມືນີ້ງານເຂົ້າໄດ້. ແບບນີ້ເລີຍ. ນີ້ ນີ້ ແບບນີ້ ນີ້ ນີ້ ນີ້. ເອົາບໍ່ເຈົ້າ? ບໍ່. ບໍ່ເອົາບໍ່? ແມ່ນ. ບິວອະ? ໄປ ກິນໝົດ. ແຊບ ຂອບໃຈຫຼາຍ. ບໍ່ເປັນຫຍັງ. ໃຈ ຂອບໃຈ. ແຊບ ພີ່ນ້ອງເນາະ. ອັນນີ້ເອົາໄປປູກແມ່ນເນາະ. ຊິປູກໃຫ້ເບິ່ງ. ເປັດໃຫຍ່ເບິດລະບໍ່ລະ? ດອກແກ້ວ ໃຫຍ່ໝົດແລ້ວ. ຫຼືວ່າຂາຍເບິດແລ້ວ? ບໍ່ ບໍ່ຂາຍ. ຍັງບໍ່? ແມ່ນ. ເອົາໄປປູກຕໍ່ ມາ ກິນແລ້ວກໍມີປະໂຫຍດ ພີ່ນ້ອງເນາະ. ເອົາມາປູກມ້ຽນມຸມນີ້ ໃຫ້ເດ້ນີ້ ບ່ອນເພິ່ນປູກມ້ຽນຕິດແລ້ວເດ້ນີ້. ອັນນີ້ໂຕປູກໃໝ່ເບິດບໍ່ນີ້ນະ? ແມ່ນ. ອໍ ຕິດເບິດເລີຍໄດ໋ ພີ່ນ້ອງເອີຍເນາະ. ໝາກນັດນີ້ປູກງ່າຍເດ້. ເອົາມຸມໃດ? ມຸມໃດຕຸ? ບັດຊວນເດີຕຸເດີ. ປູກມຸມນີ້. ທາງລົງບາດ. ຄືແບບນີ້ ກິນແລ້ວກໍມາປູກອີກ. ຄືບໍ່ເອົາໝາກນີໃຫ້ມາປູກ? ບໍ່ມີບໍ່ຕຸ? ມີ. ໝາກນີມີບໍ່? ມີ. ໝາກແມ່ກໍມີ ເຂົາ ມາປູກໝາກນີໃຫ້ແຊບ ໝາກນີນະ ໄດ້ຫຼາຍ. ປູກໄປ. ເອົາ ຫຍັບໄປອີກໜ້ອຍໜຶ່ງ. ປະມານເກືອບແມັດອະ ເອົາຫ່າງກັນໜ້ອຍໜຶ່ງ. ຕົ້ນໝາກນັດນີ້ມັນປູກງ່າຍຢູ່ດອກ ພີ່ນ້ອງເອີຍເນາະ ມັນບໍ່ຄ່ອຍຕາຍ ພີ່ນ້ອງເອີຍເນາະ. ປູກຍາມຝົນນີ້ກໍແຮງຄັກແຫຼະ ບໍ່ຍາກຫົດນ້ຳອີກ. ບໍ່ໄດ້ຕາຍເລີຍ. ແມ່ນຫັ້ນແຫຼະ ບໍ່ຕາຍງ່າຍແມ່. ບໍ່ຕາຍເລີຍ. ເປັນໄດ້ໝາກມັງກອນ ເປັນໝາກໃຫຍ່ແລ້ວບໍ່? ດຽວໄປເບິ່ງໝາກມັງກອນເພິ່ນກ່ອນ ພີ່ນ້ອງເອີຍເນາະ. ດຽວມາອີກລອບໜ້າ ລອບໃນມາ ຄະແນນມັນສຸກມາຊື້ນຳລາວນີ້ແຫຼະ. ບໍ່ ຊື້ນ້ອງດອກແກ້ວນີ້. ເອົາດອກແກ້ວເນາະ ໄປລ້າງມື. ອຸດົມສົມບູນດີຍາມນີ້ເນາະ. ໂດຍ. ແບບວ່າມັນອັນນັ້ນ ພີ່ນ້ອງເອີຍເນາະ ມັນ ໂອ້ ໂອ້ ອົາ ລະວັງໄມ້ ລະວັງໄມ້ນະບ່າວ ສຽວໄມ້ຕົກຂະໜາດເລີຍ. ໂອ້ ພີ່ນ້ອງເອີຍເນາະ. ແລ້ວ ໄປ ນີ້ສວນປູນາ. ໝາກພິກກໍຍັງຫຼາຍຄືເກົ່າຢູ່ເນາະ. ໂດຍ. ຖືວ່າໂອເຄແລ້ວ ໝາກພິກ ພີ່ນ້ອງເອີຍເນາະ. ໂອ້ ປີກ້ວຍເພິ່ນນີ້ກໍ ໂອ້ ສຸດຍອດເລີຍ. ນີ້ ໝາກກ້ວຍຫຍັງອັນນີ້? ຮະ? ປີຄືມາງາມຕາຍແທ້. ໂຄດງາມເລີຍປີເພິ່ນ ພີ່ນ້ອງເອີຍ. ໂອ້ ເປັນຈັ່ງໃດເດ້ເນາະ? ໃຊ່ໝາກ ມັນຄືບໍ່ເຫັນມີດອກແກ້ວ? ນີ້ໝາກ. ໃຊ່ໝາກຄືບໍ່ເຫັນໃຫຍ່? ໝາກໂຕນີ້ນ້ອຍ ໝາກໂຕພຸ້ນ. ອໍ ນີ້ເປັນແລ້ວເດ້ນີ້ເນາະ. ອໍ ແບບນີ້ເນາະ. ໂດຍ. ອັນນີ້ບໍ່ໝາກມັນນະ? ແມ່ນ. ໂຕນີ້ໝາກສີຂາວ. ຮະ? ນີ້ໂຕນີ້ໝາກສີຂາວ. ເອີ ສີຂາວ. ໂຕນີ້ສີຂາວ. ສີຂາວເນາະນີ້ເນາະ. ແມ່ນ ນັ້ນໝາກບັກໃຫຍ່. ໃຊ່ ນີ້ນະ ນີ້. ໂອ້ ໃຫຍ່ເລີຍ. ອໍ ພີ່ນ້ອງເອີຍ ນີ້ ໜາວ. ເປັນໝາກໃຫຍ່ແລ້ວເດ້ນີ້ເນາະ ນີ້. ໂອ້ ໝາກນີ້ກໍໃຫຍ່ນີ້ ຂຽວ ມັນຍັງບໍ່ສຸກ ພີ່ນ້ອງເອີຍເນາະ ນີ້. ໂອ້ ອັນນີ້ກໍປູກຄັກຢູ່ ນີ້ກໍໄດ້ ພີ່ນ້ອງເອີຍເນາະ. ໄດ້ການ ໄດ້ການ ຄັກໆໆເນາະ. ເຂົ້າໂຮງຮຽນບໍ່ເຈົ້າປີນີ້? ບໍ່ໄດ້ເຂົ້າ ບໍ່ໄດ້ເຂົ້າ. ຮະ? ບໍ່ເຂົ້ານະ. ຄືບໍ່ໃຫ້ເຂົ້າ? ເອົາ ໃຫ້ເຂົ້າແຕ່ບໍ່ຢາກເຂົ້າ. ເພິ່ນຫັ້ນໃດ? ໂດຍ. ເອົ້າ ໃຫຍ່ແລ້ວຕ້ອງເຂົ້າໂຮງຮຽນແຫຼະ ອ່ານອອກຂຽນເປັນແຫຼະ. ອາຈານລາວ ອາຈານຈັນ ສາວຈັນນະ ກໍໃຫ້ຮຽນເນາະ ແຕ່ບໍ່ຢາກຮຽນນະ. ຂຽນໂລດ ຈັກໜ້ອຍປຶກ ຈັກໜ້ອຍອ່ານໜັງສືບໍ່ອອກ. ແບບເອື້ອຍປູຂ້ອຍນະ ເອື້ອຍຂ້ອຍ ເອື້ອຍປູນາຂ້ອຍນະ. ນ້ຳປູກໍໄດ້ເຂົ້າ ປ.1 ຄືເກົ່າແລ້ວເນາະ. ໂດຍ. ນັ້ນພໍ່ ພໍ່ຂ້ອຍເມືອ. ຮະ? ພໍ່ເມືອແລ້ວ. ເອົ້າ ບາດນີ້ ເອົ້າ ທາງອ້າຍສົມພອນເຂົ້າມາແລ້ວ. ສະບາຍດີເດີອ້າຍເດີ. ໂອ້ຍ ສະບາຍດີເດີ. ບໍ່ໄດ້ເຫັນກັນຫຼາຍມື້ເຕີບແລ້ວເນາະ. ແມ່ນ. ມາແຕ່ໃສເກາະເຈົ້ານະ? ໄປເຮັດຊ່ອຍອັນນັ້ນ ເຮືອນຄຸມບ້ານ ເຂົາເກາະອອກມາໜ້ອຍໜຶ່ງ. ໂອ້ ເພິ່ນເກາະອອກມາໜ້ອຍໜຶ່ງ. ໂດຍ. ແກະກິນໂລດ ຄະແນມຢາກຂະໜົມນະ. ແກະກິນໂລດ ແກະກິນໂລດ. ມື້ກີ້ນີ້ພານ້ອງດອກແກ້ວເພິ່ນພາໝາກນັດໃຫ້ກິນ ກິນນີ້. ໂດຍ. ພີ່ນ້ອງເອີຍເນາະ ກໍພໍກິນຢູ່ເນາະ. ເບົາຊຽງເພິ່ນເມືອກໍບໍ່ໄດ້ແວ່ເຂົ້າເອົາໝາກນັດ. ອ້າວ ກິນ ຖືວ່າໂອເຄຢູ່ໄດ໋ພີ່ນ້ອງເອີຍ ມັນເລີ່ມສຸກແລ້ວເນາະ. ກໍບໍ່ໄດ້ເອົາອອກໄປຂາຍບໍ່ອ້າຍ? ບໍ່ ມີແຕ່ໃຫ້ເຂົາກິນແຫຼະ. ເພາະວ່າເຂົາໄດ້ຫາຜັກຫາຫຍັງໃນຊ່ວງນີ້ ຄາວຽກ. ເມຍເຈົ້າໄປໄຮ່? ໂດຍ ເມຍຫຍ້າມັນຕົ້ນ. ໄຟເຈົ້າຍັງບໍ່ໄດ້ມາບໍ່? ຍັງ ໂທນຳຕະຫຼອດ. ເພື່ອນນ້ອງໄຊມາແລ້ວເດ້? ມາແລ້ວ ມາແລ້ວ. ໂທລະວ່າບໍ່ໄດ້ກາຍເດືອນ 6 ນີ້ດອກລະວ່າ. ຈັ່ງວ່າ ຄືຊຸດໂທຊ່ວງເດືອນ 4 ເດືອນ 5 ກໍບໍ່ໄດ້ກາຍເດືອນຕະຫຼອດລະວ່າ. ບັດນີ້ຫາກຍັງບໍ່ມາເນາະ. ໂດຍ. ພໍ 3 ເດືອນປາຍແລ້ວເດ້. ຂອງນ້ອງໄຊຫາອອກແລ້ວ ເຫັນແລ້ວຢູ່ໃນເຮືອນເພິ່ນໄດ້ໃຊ້ແລ້ວ. ແຕ່ຂອງນ້ອງໂປນານີ້ກໍດົນພໍສົມຄວນຢູ່ ເຮືອນນ້ອງນ້ຳກໍຍັງບໍ່ໄດ້ມາບໍ່ຈັກ ບໍ່ໄດ້ສັງເກດເບິ່ງພີ່ນ້ອງເອີຍເນາະ. ດຽວກັບໄປອີກລອບໜຶ່ງກ່ອນ ດຽວຊິໄປເບິ່ງວ່າເປັນຈັ່ງໃດ. ແຕ່ວ່າເຮືອນນ້ອງປູນານີ້ດົນ ດົນແຮງອີ່ຫຼີເນາະ. ບາດລຳມາເທຍ ໄປຊິມາ ໂຕ ໄປໃໝ່ບໍ່ນີ້ອ້າຍ ຫຼືວ່າມາແລ້ວແຫຼະ? ຍັງ ເຂົາໃຫ້ ເຂົາຊື້ເປັດສອງໂຕ. ອໍ ເຂົາໃຫ້ໄປຈັບເປັດໃຫ້. ບໍ່? ໂດຍ. ຊື້ເປັດນຳເຈົ້າບໍ່? ໂດຍ. ອໍ ຊື້ເປັດປູນານແຫຼະ. ໂອ້ ຂາຍໂຕເທົ່າໃດ? ໂຕນ້ອຍແສນປາຍ ແສນຫ້າ. ອ່ະ ພີ່ນ້ອງເອີຍເນາະ ຂາຍໂຕເທົ່າໃດເປັດອ້າຍ? ແສນຫ້າ ໂຕນ້ອຍ. ໂຕໜຶ່ງ 150,000 ເນາະ. ໂດຍ ຄັນໂຕຜູ້ໃຫຍ່ປະມານ 200,000 ປາຍ ຫຼື 300,000 ເຂົາຂາຍ. ໂອ້ ໂຕຜູ້ ມັນລ້ຽງຍາກຢູ່ເດ້ເປັດເນາະ. ໂດຍ ຫ້ຳກໍບໍ່ມີ ຊື້ຕະຫຼອດ ເປົາໜຶ່ງກໍ 30 40 ພັນນະ. ຕ້ອງຂາຍໃຫ້ມັນຈຸບຄ່າຫ້ຳແດ່ເດ້ຕິ ໂດຍ ຄ່າລ້ຽງພ້ອມໄດ້ເນາະ. ໂດຍ ລ້ຽງກະເພື່ອຊິໂຕໃຫຍ່ພີ່ນ້ອງເອີຍເນາະ. ພີ່ນ້ອງບໍ່ທີ່ວ່າເພິ່ນເຍົາ ເພິ່ນເອົາໝໍເຍົາໝໍຫຍັງນະ? ແມ່ນ ຂອງວ່າເອື້ອຍຂອງອ້າຍນີ້ແຫຼະ. ເອົາຜົວຢູ່ພຸ້ນ. ເພິ່ນປ່ວຍບໍ່? ບໍ່ ຜູ້ຫຼານເຮົາ. ຫຼານເພິ່ນເປັນຫຍັງນະ? ເປັນໄຂ້ນີ້ແຫຼະ. ເປັນໄຂ້. ໂດຍ. ໄປຫາໝໍ ໝໍວ່າແນວໃດ? ໄປເບິ່ງທຽນແລ້ວເຂົາເວົ້າວ່າສາດໃຫ້ຮັບ ເພິ່ນກໍເລີຍຮັບສາດເພິ່ນ. ສາດແບບໃດອ້າຍ? ແບບຜີສາດ ຈັກແນວໃດເຂົາເອີ້ນ. ຜີສາດ. ເອົ້າ ຄືວ່າຊັ້ນ? ກໍມັນໃຫ້ຮັບເດ້ ມັນລົງເກີດມາ. ເດັກນ້ອຍບໍ່? ແມ່ນ ເດັກນ້ອຍ. ອໍ ຈັກປີລະ? ໄດ້ລະບໍ່ ປີໜຶ່ງບໍ່ຮອດນະ. ປະມານຫ້າຫົກ. ແມ່ນ. ຂ້ອຍຄິດວ່າຜູ້ໃຫຍ່ຊະດອກ ບໍ່ແມ່ນເນາະ. ບໍ່ ເດັກນ້ອຍເນາະ. ແມ່ນ. ເພິ່ນມັກໄຫ້ບໍ່ ຫຼືແນວໃດ? ແມ່ນ ໄຫ້ຕະຫຼອດ ແບບກິນກໍບໍ່ໄດ້ກິນເຂົ້າກິນນ້ຳ. ກິນເຂົ້າກໍບໍ່ຄ່ອຍກິນ. ໂດຍ. ກໍເລີຍເອົາໝໍໄປເຍົາແລ້ວ ອັນເພິ່ນໃຫ້ເຮັດ ເຂົາ ຮັບເອົາບໍ່? ແມ່ນ ແບບວ່າບະກ່ອນ ບະແລ້ວມັນດີແລ້ວຈຶ່ງເຍົາ. ບໍ່ ບະແລ້ວບໍ່ ບະດີແລ້ວບໍ່ ຈັ່ງໄປເຍົາ? ໂດຍ ດີແລ້ວ. ອໍ ຄວາມເຊື່ອໄດ໋ນີ້ກໍໄດ້ພີ່ນ້ອງເນາະ. ກິນເຂົ້າກິນນ້ຳປົກກະຕິແລ້ວກໍ ແນວນີ້ໄດ້. ໂດຍ. ປູນາໄປເອົາເພິ່ນນັ້ນແຫຼະ ຂອງວ່າປ້າກັບລຸງເພິ່ນນັ້ນຄາວຽກຫັ້ນເດ້. ເບິ່ງແຂກຄົນມາ. ເພິ່ນຊິຈັບເປັດໄປຂາຍພີ່ນ້ອງເນາະ. ໂດຍ. ຄົນກໍຫຼາຍບໍ່ເຮັດ? ບໍ່ນະ ສີ່ຫ້າຄົນນີ້ແຫຼະ. ກໍພ້ອມດ້ວຍກັບເຂົາແດ່. ໄປຊະພີ່ນ້ອງເອີຍເນາະ ດຽວຊິໄປແວະເບິ່ງນ້ອງຊ້າງເພິ່ນກ່ອນ ເພິ່ນຢູ່ເຮືອນຢູ່ຊານຢູ່ບໍ່ ຫຼືວ່າຈັ່ງໃດເນາະ. ໂດຍ. ດົນແລ້ວບໍ່ໄດ້ເຂົ້າໄປຫາເພິ່ນ ເຮົາກໍໄດ້ເນາະ ໄປຫານ້ອງຊ້າງເພິ່ນກ່ອນອ້າຍເອີຍ. ໂດຍ ເນາະ ດຽວຈັ່ງວ່າກັນໃໝ່ເນາະ. ໂດຍ. ໃຫ້ຢູ່ດີມີແຮງເດີອ້າຍເດີ. ໂດຍ. ໄປພໍ້ກັນໃໝ່ເນາະ ຂອບໃຈຫຼາຍໆ. ເອົາ ສະບາຍດີເດີ. ໂດຍ ໂດຍ ຄືກັນ ຄືກັນ. ໄປຊະພີ່ນ້ອງເອີຍເນາະ. ເຂົ້າມາບໍ່ເຫັນອີຫຼ້າປູນາເພິ່ນ ກະມີແຕ່ຄຸຍກັບນ້ອງດອກແກ້ວເພິ່ນມື້ກີ້ນີ້ເນາະ. ນ້ອງດອກແກ້ວເພິ່ນກະຢູ່ເຮືອນ ພໍ່ກະຫາກະມາແຕ່ອອກແຮງງານພີ່ນ້ອງເອີຍເນາະ ທາງອ້າຍເພິ່ນກະໄດ້ເນາະ. ເອົາ ຂອບຄຸນຫຼາຍໆເດີພີ່ນ້ອງ FC ເບິດທຸກຜູ້ທຸກຄົນທີ່ຕິດຕາມ ແລະ ເປັນກຳລັງໃຈໃຫ້ເດີພີ່ນ້ອງເດີ. ສະບາຍດີ ແລະ ສະຫວັດດີເດີພີ່ນ້ອງ ພໍ້ກັນໃໝ່ເນາະ.